ແຈ້ງການດ່ວນ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ແຈ້ງໃຫ້ໂຈະກິດຈະການຮ້ານບັນເທີງ ແລະ ຮ້ານຄາຣາໂອເກະ ທີ່ເຄື່ອນໄຫວທຸລະກິດຢູ່ໃນນະຄອນຫຼວງວຽງຈັນຊົ່ວຄາວ ໃນລະຫວ່າງວັນທີ 3 ຫາວັນທີ 7 ເມສາ 2025. ສຳລັບຮ້ານອາຫານເປີດໄດ້ ແຕ່ໃຫ້ງົດສຽງດົນຕີ ເພື່ອເປັນການໃຫ້ຄວາມຮ່ວມມືຕໍ່ພິທີການໄວ້ອາໄລລະດັບຊາດ ຂອງການຈາກໄປຢ່າງບໍ່ຫວນກັບຂອງທ່ານພົນເອກ ຄຳໄຕ ສີພັນດອນ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ກໍລະນີພົບເຫັນທຸລະກິດໃດທີ່ຍັງຝ່າຝືນ ຈະສົມທົບກັບເຈົ້າໜ້າທີ່ປ້ອງກັນຊາດປ້ອງກັນຄວາມສະຫງົບ ຈະປະຕິບັດມາດຕະການທີ່ເໝາະສົມຕາມກໍລະນີໜັກ ຫຼືວ່າເບົາ.